ບາຍດີປ້າລຸງກ່ອນ. ສະບາຍດີກ່ອນ. ມາພີ້ ມາພີ້. ສະບາຍດີ ສະບາຍດີ ສະບາຍດີປ້າລຸງ. ສະບາຍດີປ້າລຸງ. ໂອ້ ສະບາຍດີລູກ. ໂອ້ ແປງ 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 ແປງ. ໄປນອນ ໄປນອນຕູ້ ໄປ ມັນຮ້ອນ ໄປນອນຕູ້ໄປ ນອນໄປ ມັນຮ້ອນໄປ. ນອນບໍ່ໄດ້ຢູ່ເລີຍ ດຶງເຂົ້າໃນນີ້. ໄປ ໄປ ໄປ. ໄປ ພີ່ນ້ອງເອີຍເນາະ. 10 ປີລ້ຳ 20 ປີລ້ຳ ຊິຫຍັງ ເຫັນຫົງມາຢາມມັງວ່າ ພໍ່ໃຫຍ່ເມັກມັກເວົ້າ. ພໍ່ໃຫຍ່ເມັກເນາະ ພໍ່ໃຫຍ່ເມັກ. ໄປທາງໃດ? ມາທາງນີ້ແຫຼະ. ພໍ່ໃຫຍ່ເມັກບອກ ຖົງເທົ່າໃດບໍ່? ໃສ່ຖົງ. ມາເງາະຫຍັງຄືບໍ່ມີຂົນບໍ່? ເອົາ ສະບາຍດີເດີພີ່ນ້ອງເອີຍເນາະ. ເງາະບໍ່ມີຂົນເນາະ. ເຮັດແນວນີ້ໄດ໋ພີ່ນ້ອງເອີຍ. ມີແຕ່ຫາຈີ້ຊະນີ້ເນາະ. ຂໍຄວາມຊ່ວຍເຫຼືອແດ່ເດີພີ່ນ້ອງເດີ. ສະບາຍດີ ຊ່ອຍຫຍັງ? ສະບາຍດີ ຊ່ອຍສັບໜໍ່ໄມ້ບໍ່ເຮີ້ຍ? ຊ່ອຍບໍ່? ຊ່ອຍຈາໄປຊີ້ແຫຼະ. ຊ່ອຍຫັກໜໍ່ໄມ້ໜໍ່ມັນ. ມັນເຫັນໜ້າບໍ່ໄດ້ຊ່ວງນີ້. 2 ປີໄປເບິດແລ້ວຕິ? ເບິດເລີຍ. ໝໍລີກະ ໝໍລີກະສີ່ເນາະ. ສີ່ແລ້ວ ຍັງວ່າເຮັດແນວໃດ ຈັກເຮັດແນວໃດບາດ. ຕູດ ຕູດ ກະຮູ້ຢູ່ ຮູ້ຢູ່ວ່າມັນເປັນຫຍັງ. ສະບາຍດີເດີພີ່ນ້ອງເດີ. ສະແກນເດ້ ມັນສະແກນໃບໜ້າ. ເວົ້າງ່າຍຄືຖ້າ ແລ້ວບ້ານໝາກຫຍັງກິນບໍ່? ແຕ່ຄົນເຮົາ ໝາກພິກພວນ ໝາກໜູງົວ ພິກພວນ ພິກພວນ. ຂ້ອຍນີ້ຊວນຊື້ມາ. ແມ່ນບໍ່? ແມ່ນໝາກໜູງົວບໍ່? ໝາກໜູງົວກໍນ້ອຍກວ່ານີ້. ໝາກໜູງົວ ມານັ່ງ ເຮົານະ ໜູງົວນະ. ໄດ້ໄປຢູ່ດອກ ໄດ້ໄປຢູ່. ໄປໃສ ໄປໃສນະ? ໄປເກືອປາ. ເອົາ ໜ້ອຍຊ່ຳນີ້ແຫຼະ. ເດ້ ໄຮ່ນານະ ມີຢູ່ດອກປາເຂັງ ປາ ປານ້ອຍ. ພໍ່ນ້ອງພິງໄດ້ເຮັດອ່າງຢູ່ຂ້າງຕູ້ ເຫັນບໍ່? ໄດ້ໄປຊື້ປາ ກໍບໍ່ລ້ຽງ ຕາຍ ລ້ຽງປາດຸກເລີຍ ໃຫຍ່ໄວ. ມື້ລາວຈີເຕັມເນາະ. ໃຊ່ນ້ອງປ່ອຍນະປານະ? ຮະ? ປ່ອຍນະປານ້ອງ. ບໍ່ໄດ້ປ່ອຍເດ້ ເຮົາບໍ່ແມ່ນສາຍນັ້ນນະ. ເອົ້າ ຄືວ່າມີຫຼຸດນ້ອງປ່ອຍປາ? ຂ້ອຍກໍບໍ່ ໃຜເວົ້າຫັ້ນນະ ຊິໄດ້ມີແຕ່ ມີແຕ່ເອົາຂ່າວມາຜິດໆເລີຍນີ້ ບໍ່ໃຫ້ເວົ້າ. ເບິ່ງຕິນ້ອງ ເນາະ ໄມ່ ຍັງບໍ່ໄດ້ເຂົ້າເກີດຊ່ວງນີ້ນະ. ບໍ່ເວົ້າຄົນອື່ນ. ເຈົ້າຂອງ ນີ້ໜໍ່ໄມ້ໜໍ່ມັນເພິ່ນນະບໍ່? ອັນນີ້ຕັ້ງແຕ່ຫຼຸດມາ ຕັ້ງແຕ່ປູກຍັງບໍ່ໄດ້ເຂົ້າເທື່ອ. ໂອ້ຍ ເຈົ້າ ມື້ທີມງານລາວໃຕ້ມາແລ້ວມື້ນັ້ນນະ. ຈັກຊິເວົ້າວ່າເຂົ້າຈັ່ງໃດ ຂະໜາດເຮືອນເຈົ້າຍັງບໍ່ແວະວ່າຊັ້ນເຖາະ. ຂ້ອຍເວົ້າຢູ່ ຂ້ອຍຊິຫານະ ເອົາຕະປູເຫຼືອໃບໃສ່ນີ້. ຈັກມີຫຍັງ ມີຫຍັງບໍ່ຮູ້ນຳ. ແລ້ວນີ້ບໍ່ ບໍ່ເຄີຍເຂົ້າເດ້. ມາແລ້ວວ່າຢາກກິນແກງໜໍ່ໄມ້ເດ້. ເອົ້າ ພີ່ນ້ອງເອີຍເນາະ ມື້ນີ້ກະມານັ່ງຈຸ້ມນັ່ງໂຮມ ແຈ້ງຂ່າວຮ້າຍເບົາລີອີກແລ້ວ ພີ່ນ້ອງເອີຍ ຊ່ອງໄປອີກຊ່ອງໜຶ່ງ ເບິດສີ່ຊ່ອງ. ມານີ້ບໍ່ກິນນີ້? ບໍ່ ລາວເອັມຄລິບລາວນັ່ງໄຫ້ຢູ່ໃນລົດ ໜ້າເປະ ໜ້າໃຫຍ່ໄວ້ໄຫ້ ມັນໃຫຍ່ກວ່າເກົ່າອີກ. ເຮັດແນວໃດເນາະ ພີ່ນ້ອງເອີຍ ບ່າວຈິດກໍເບິດສາມ ສີ່ ໄປເບິດເລີຍ. ຕັ້ງໃໝ່ ຕັ້ງໃໝ່ກໍໄປເນາະ ໄປອີກ. ບໍ່ທັນໄດ້ຜ່ານຫຍັງກໍໄປເລີຍ. ຄືມັນແບບວ່າ ນີ້ ເປັນແຕ່ດົນແລ້ວບໍ່ຈອຍນະ. ສົມມຸດວ່າ AI ເດ້ ມັນຈັບໃບໜ້າວ່າບຸກຄົນນີ້ຜິດເດ້ ເຈົ້າຈະຊິຕັ້ງຊ່ອງໃໝ່ກໍຢ່າ ມັນຕາມໄປປິດອີກ. ເວົ້າງ່າຍຄືອັນວ່າ ດີນະ ຄົນແບບໄປຖ່າຍ ແມ່ນໆ ຄືຄ້າຍໆຄືເຮົານີ້ເປັນເຮັດຜິດ ເຮົາຊິໄປຢູ່ເມືອງໃດກໍຢ່າ ຕຳຫຼວດເຫັນນະຈັບເຈົ້າໂລດ. ເຮົາຜ່ານໄປ ແມ່ນ ກ້ອງນີ້ບໍ່ໄດ້ເລີຍ. ແຕ່ວ່າກຳນົດມັນນະ ເຂົາໃຫ້ຢຸດ 3 ເດືອນ ແຕ່ເຈົ້າບໍ່ຢາກຢຸດບັດນີ້. ຢຸດ ໃຫ້ພັກນະ ໃຫ້ພັກ 3 ເດືອນ. ຢຸດແລ້ວບໍ່ມີກິນເນາະ. ຢຸດແລ້ວຊິເອົາໃສກິນ ລູກກິນນົມຄູ່ມື້ເນາະ. ໄປຊຸມື້ຍັງບໍ່ມີ. ກະລະໄປຊຸມື້ແດງບໍ່ມີ ຢຸດຍັງຕາຍແລ້ວ. ຄ່າໄຟເດືອນໜຶ່ງ 3 ລ້ານ 8 3 ລ້ານ 7 ເດີວ່າ ເອົາຕິ ເງິນເຕີມນ້ຳມັນພຸ້ນນະຕິ. ບໍ່ປີລະແມ່ກໍໄປຟອກໄຕຢູ່ຄູ່ມື້ແບບນີ້ນະ ເອົາເງິນມາໃຊ້. ຟອກໄຕເດືອນໜຶ່ງກໍຕົກໄປສອງສາມໝື່ນເດ້ເຈົ້າ. ໂອ້ ສາມສີ່ໝື່ນພຸ້ນແຫຼະ ເດືອນໜຶ່ງນະເນາະ ພີ່ນ້ອງເອີຍ. ນີ້ແຫຼະ ຈະວ່າເຮັດຈັ່ງໃດເນາະ. ຂອງເຈົ້າອັນໂຕຊ່ອງນ້ອຍຍັງເຫຼືອຈັກເດືອນຈ້ະ? ບໍ່ຕົກເດ້ລູກ. ຊ່ອງນ້ອຍ ຊ່ອງນ້ອຍອັນໃດ? ບ້ານນາເດ້. 2 ເດືອນປາຍບໍ່? ອີກ 2 ເດືອນ. ອໍ ວັນທີ 24 ເດືອນໜ້າ ກັບມາເນາະ. ນີ້ຈັ່ງວ່າລໍ້ພຸ້ນລໍ້ພີ້ ໃຫ້ມັນຫຼຸດພຸ້ນຫຼຸດພີ້ຢູ່ເລີຍ ບໍ່ໃຫ້ເຫັນໜ້າເຈົ້າຂອງນະ. ຈັກຊິເຮັດແນວໃດ ພີ່ນ້ອງເອີຍເນາະ. ພາະວ່າມັນຈັບອີ່ຫຼີໂລນະ ມັນສະແກນປັບ ເງິນໃນອາກາດງ່າຍ ໃຜວ່າງ່າຍເນາະ. ໂອ້ຍ ຜູ້ບໍ່ຮູ້ວ່າງ່າຍ ແຕ່ເຮົາຜູ້ເຮັດໂດດລົ້ມລົ້ມຕາຍ ກໍຊິຫາຄລິບລົງໄດ້ອີກກໍບໍ່ແຮງ ໄດ້ ເອົາລົງ ເອົາໄດ້ຄລິບລົງໄປແລ້ວ ຈັກໝູ່ຊິເບິ່ງຫຼືບໍ່ເບິ່ງ ແຕ່ອັນນັ້ນນີ້ຈັກອີ່ຫຍັງ ແຕ່ດຽວນີ້ມັນສ່ຽງຫຼາຍອະ ແມ່ນ ໜ້ອຍໜຶ່ງກໍບໍ່ ໄດ້ຫຼາຍແຮງ ຜິດແຮງ ບໍ່ຄື ຈັກຊິເຮັດໄດ້ໃດຈ້ະ. ກ່ອນນີ້ຄົນອຸ້ມລູກນ້ອຍຍ່າງມາ ບໍ່ໄດ້ເປັນຫຍັງ ນອນ ຕະກີ້ໄກ່ກໍບໍ່ໄດ້ໄປນະ ກໍບໍ່ໄດ້ໄດ້ເລີຍດຽວນີ້ ໄກ່ມັນຂັນຄືຫຍັງຍາກດຽວນີ້ນະ ວ່າແລ້ວກໍເປັນນ້ຳແດງແລ້ວ ຫ້າມຮອດໄກ່ຂັນຕິເຮີ້ຍ ໄກ່ຜິດກັນເລີຍ ໄກ່ຂັນກໍຜິດ ເຂົ້າໃຈອະໄລ ນີ້ໄດ້ຊິດັນຊຸດຕັດຕົ້ມຢູ່ແລ້ວ ເອົາອີ່ຫຼີເລີຍ ເຫັນບໍ່ຖ່າຍນັ້ນ ໄກ່ ຫຍັງ ແຕ່ວ່າຍ່າງມາເຮົາໄດ້ຊື່ໄກ່ບໍ່ຜິດເດ້ ຈັກເປັນແນວໃດນະ ໄກ່ຫຼາຍ ຫຼາຍເດ້ເວີຍ ຂອງກັນນະ ຄລິບເກົ່າກັນນະ ຄລິບເກືອໄກ່ ໄກ່ຊື່ຍັງຜິດອັນນີ້ເນາະ ກໍໃຜ ລຸງເຮີມບໍ່ ໄກ່ຂັນຜິດຂອງໃຜ ຂອງບໍ່ຍາວ ບໍ່ຍາວ ໄກ່ຂັນນີ້ ໄກ່ຂັນຄືກັນຮຽບຮ້ອຍບໍ່ ອາທິດໜຶ່ງບໍ່ ບໍ່ ຖ້າມັນເຕືອນມາຊັ້ນຄືໄຄຢູ່ນະ ແຕ່ມັນດຽວນີ້ນະ ມັນເຮັດແບບປິດເລີຍ ປິດໂລດນະ ຊ່ວງບາງໜຶ່ງກໍມັນ ຊ່ວງໜຶ່ງນະເຕືອນ ແຕ່ວ່າຊ່ວງນີ້ນະປິດ ຂອງໃຜກໍປິດ ຂໍເງິນຕົວນັ້ນອາທິດໜຶ່ງເນາະ ນັ້ນແຫຼະ ຍັງວິວເຂົ້າອັນນັ້ນຕອນນັ້ນ ເຂົ້າອັນນັ້ນອາທິດ ເອົາອົບໃນຕູ້ນັ້ນນະ ເຮັດແຕ່ຄໍນີ້ເດ້ ບໍ່ໄດ້ປິດນະເນາະ ແຕ່ວ່າຈັກຊິເຮັດແນວໃດ ອັນນີ້ມັນປິດໂຕການສ້າງລາຍໄດ້ ແຕ່ວ່າມັນບໍ່ໄດ້ປິດແບບວ່າບໍ່ໃຫ້ລົງຄລິບເນາະ ມັນຍາກ ມັນເຕັກກວ່າເກົ່າຕົວນີ້ວະ ໄປຕະຫຼາດເຂົາຄັກເຂົາຄັກ ໂອ້ຍ ເພິ່ນມາຄລິບດຽວລົງ 10 ລົງເບິດມື້ບໍ່ໄດ້ ຄືບໍ່ໄດ້ອະພີ່ນາງ ຄືບໍ່ໄດ້ຄລິບຢູ່ ເອົ້າ ກຳມະການມັນຕ່າງໆນະ ໄລ່ລົບຖິ້ມໂລດ ຄ່ຳຄືນມີເດັກນ້ອຍແນວຂອງເຈົ້າກໍໄລ່ລົບໂລດ ບໍ່ລອດດອກເນາະ ມີໃນນັ້ນໃນນີ້ ຖ້າມັນປັກມາແລ້ວຍາກໄດ໋ ມັນ ລົບເລີຍ ບໍ່ ເດັກນ້ອຍກໍເດັກນ້ອຍ ຄືເຮົາຖ່າຍລູກຖ່າຍເຕົ້າຊິບໍ່ໄດ້ໃຫ້ເຮັດຫຍັງເດ້ ແຕ່ວ່າຄືແຕ່ເຮົາໄປຖ່າຍພັດ ຄືແບບວ່າແມ່ນຈັງຫວະທີ່ເຂົາຫາບນ້ຳເນາະ ເຂົາໜຶ້ງເຂົ້າ ສົມມຸດວ່າເຂົາຫາບໜໍ່ໄມ້ມາຂາຍນີ້ ເດັກນ້ອຍຫາບໜໍ່ໄມ້ມາຂາຍ AI ບໍ່ຮູ້ນຳເຮົາເດ້ວ່າເຮົາໄປເຈີໂດຍບັງເອີນ ຄິດວ່າເຮົາໃຊ້ແຮງງານເດັກ ໃຫ້ເດັກນ້ອຍຫາບໜໍ່ໄມ້ໄປຂາຍແມ່ນບໍ່? ແມ່ນ ແລ້ວມັນກໍຕົງຄອນເຊັບທີ່ວ່າ ບັດເຮົາຄຸຍຖາມຈົບແລ້ວພັດເອົາເງິນໃຫ້ ແມ່ນ ຄືຈ້າງຫັ້ນນະ ຄືວ່າ ອ້າວ ຈ້າງເດັກນ້ອຍໄປຂາຍໜໍ່ໄມ້ ແລ້ວເອົາເງິນໃຫ້ນະ ໃຊ້ແຮງງານເດັກເດ້ ມັນຕີມາແບບນັ້ນ ເປັນຄອນເທັນໃຫ້ເນາະ ແມ່ນ ກໍຄ້າຍໆວ່າເອົາເດັກນ້ອຍມາທຳມາຫາກິນນະ ທີ່ຈິງເຮົາໄປຊ່ອຍເຂົາ ຫາລົບເດີ ກັນບໍ່ມີເດີ ຫາໜໍ່ໄມ້ກໍບໍ່ໄດ້ຂຶ້ນເໜືອ ມີຢູ່ ມີຢູ່ ມີຫຼາຍເນາະແຕ່ກີ້ ປະມານນັ້ນ ເພາະວ່າໃຜຜິດມັນກໍສົ່ງມາແບບນັ້ນນະ ກໍໄລ່ລົບຢູ່ ມັນໄລ່ລົບຫຼາຍຄລິບເລີຍນະ ແລ້ວກໍຊິມັນຍາກນີ້ ມັນຜິດແລ້ວນີ້ ມັນໄປໂຜ່ຫົວຢູ່ໃສບໍ່ໄດ້ກໍມັນ ສົມມຸດວ່າໄປຕັ້ງຊ່ອງໃໝ່ກໍຢ່າ ມັນຕາມໄປ ຕະກີ້ວ່າ ຄິດວ່າປິດ ຊ່ອງໄປຖ່າຍກໍຄືເກົ່າບໍ່? ຄືເກົ່າແລ້ວໜ້າເຮົາ ກະປະສົມນະໄດ້ ປະສົມ ຍົກຕົວຢ່າງຄືວ່າ ຄືເອົາໄປຖ່າຍໃນຊ່ອງແມ່ນ້ອງບິວເດັກນ້ອຍ ແລ້ວກໍຖ່າຍຄົນອື່ນ ແຕ່ວ່າມັນຊິສະແກນເບິ່ງຄວາມສະໝ່ຳສະເໝີນະ ຖ້າຄລິບໃດຄລິບໃດກໍເຫັນແຕ່ໜ້າເຮົາ ໜ້າເຮົາມັນກໍຮູ້ແລ້ວວ່າຊ່ອງເຮົາແມ່ນບໍ່ລະ? ແມ່ນ ຖ້າເດັກໆນ້ອຍໆ ເຮົາໄປເຂົ້າຊ່ອງຄົນອື່ນນະ ບໍ່ເປັນຫຍັງ ບໍ່ໄດ້ຜິດອັນນັ້ນນະ ຄ້າຍໆວ່າມັນບໍ່ໃຫ້ເຮົາຕັ້ງເອງນີ້ນະ ປະມານນັ້ນນະ ມີຢ່າງດຽວກໍ ເຮົາພັກກ່ອນ ເຮົາ ແມ່ນ ເຮົາບໍ່ພັກ ເພາະມັນສະແກນໃບໜ້າເດ້ ເງິນບາດມາໃສ່ ມີແຕ່ ເງິນບາດມາໃສ່ ສັນຍະກຳໃບໜ້າໃໝ່ ໄປເຈີເພິ່ນຢູ່ບ້ານນະ ມື້ນີ້ໄດ້ເທົ່າໃດ? ຂ້ອຍໄດ້ຢູ່ເດ້ ຕ້ອງໄປເຊີມເປັນໝູ່ ຂ້ອຍໄດ້ຢູ່ ແຖວຮູໂລດເນາະ ໃສ່ໝວກບາດ ໄປເຊີມມາແລ້ວພັດເຮັດໄປອັນປີໄປເຊີມຫຍັງບາດນີ້ ເຮັດຫຍັງບາດນີ້ຕິ ເຮັດຫຍັງ ສົມມຸດວ່າມີບັນຫາເຂົ້າທະນາຄານ ສະແກນໃບໜ້າບໍ່ຈັບອີກ ອັນອ້າປາກ ເວນກຳອີກຕິ ໄປອັນສະແຕມພາສປອດ ກ້ອງບໍ່ຈັບບໍ່ໄດ້ອີກເດ້ຫັ້ນ ພີ່ເວງເດ້ຫັ້ນ ໄປເຮັດເລີຍ ເຫັນເດີ ຂ້ອຍເຫັນແລ້ວ ຄົນໜຶ່ງນັ້ນ ອັນນ່າ ຕອນນັ້ນລາວໄປເປີດເລກບັນຊີຫັ້ນ ລາວຍັງບໍ່ໄດ້ໄປເສີມໜ້າ ຍັງບໍ່ໄດ້ນັ້ນ ບາດນີ້ມາເລກບັນຊີລາວມີບັນຫາ ລາວໄປອ້າປາກ ມັນບໍ່ຄື ມັນບໍ່ຈັບ ມັນແມ່ນເລີຍ ລາວໄປເສີມໜ້າຍັງຂຶ້ນມາເດ້ ຕະກີ້ນະໜ້າລາວແບນເດ້ ໜ້າແບນ ໜ້າຍັງບໍ່ເປັນ ບໍ່ມີເດ້ ເຮັດບາບແລ້ວໂພດ ບາດນີ້ຈະໄປເຮັດໜ້າຄືນກໍບໍ່ໄດ້ບາດນີ້ເນາະ ແຕ່ຂອງຂ້ອຍກີ້ເດ້ ລຸ້ນ ບໍ່ແມ່ນຕົວນີ້ນະ ພາສປອດເກົ່າຕະກີ້ ລຸ້ນອັນ ລຸ້ນຫົວທອງເດ້ ເຮັດຕະກີ້ອັນຫົວທອງຂາຍລູກຊີ້ນນັ້ນ ໄປຍາມໃດກໍຕຳຫຼວດຖາມ ແມ່ນຄົນດຽວກັນຢູ່ບໍ່ ຢູ່ມຸກນະ ຕະຫຼອດວະ ມັນຕ່າງຫຼາຍເດ້ພີ່ນ້ອງເອີຍ ຕ່າງແລ້ວ ລ້ວ ຕ່າງກັນ. ອີກຢ່າງ ຈັກຊິເຮັດແນວໃດເນາະ. ໜ້າເຮົາມັນກະຈ່ອຍພ້ອມຕອນນັ້ນເນາະ. ເບິ່ງຕົວນີ້ຕິ. ເຮີ້ຍ ພູດແບບນີ້. ເອົາ ໜ້າຕອນນັ້ນຈ່ອຍເນາະ ແຕ່ລະຄົນເນາະ. ບໍ່ໄດ້ ແຕ່ວ່າມັນກະດູດີໄປຕາມລະດັບເດ້. ເພາະເຮົາໄປເບິ່ງຕອນນັ້ນ ເອີຍ ກູກະໄດ້ວ່າ ຄິດວ່າເຮົາເດັກນ້ອຍ ຄິດວ່າດູດີແລ້ວ ພັດໄປເບິ່ງວ່າ ໂອ້ ມີແຕ່ຄົນແຫຼມໆເດ້. ເຫັນແລ້ວມັນຈຸກໃຈຢູ່ ນັ້ນນະ ເຫັນໜ້າຈັກ ຈະຈ່ອຍຕິ. ຈ່ອຍແລ້ວ. ມີແຕ່ຊິພະຍາຍາມປິດບັງໃບໜ້າເອົາແຫຼະພີ່ນ້ອງເນາະ. ໃສ່ແວ່ນຕາບໍ່ໄດ້ບໍ່? ໃສ່ແວ່ນ ໃສ່ຜ້າອັດປາກ ແລ້ວກະຊິເຮັດແນວໃດ? ໃສ່ຜ້າອັດປາກມັນໂພດເນາະ ມັນກໍໂພດ ມັນຄືໂຈນຄືຫຍັງໂພດ ເກີນໄປ ເຫັນວ່າກະ ມັນຄືວ່າປາໂຈນວະ ໃສ່ແວ່ນນີ້ໄດ້ຢູ່ ໃສ່ແວ່ນນີ້. ມັນບໍ່ຈື່ ມັນບໍ່ຈື່ສຽງປາກເຮົາອີກບໍ່? ຮະ? ມັນຊິບໍ່ຈື່ສຽງປາກເຮົາອີກບໍ່? ບໍ່ ສຽງປາກມັນກະອັນ ບໍ່ ອັນ ຕາມສຶກສາເບິ່ງນັ້ນ ໃຫ້ນ້ອງເມກສຶກສາເບິ່ງນະ ຊື່ກັບໃບໜ້າ ທີ່ ເພາະວ່າມັນເຊັນສັນຍາກັບພວກອີເລັກໂທຣນິກຄູ່ມື້ນີ້ນະ ຄືຊື່ເຮົາທີ່ວ່າເຮົາກອກເຂົ້າໄປນະ ກອກເຂົ້າໃນພາສປອດ ກອກຂໍ້ມູນເຂົ້າໄປນະ ແບບນັ້ນ. ແລ້ວກະສອງມາ ເລື່ອງໃບໜ້າເຮົານີ້ສຳຄັນ. ນີ້ແຫຼະ ເຮົາຈັ່ງຈັກຊິເຮັດແນວໃດ. ມື້ໜຶ່ງໃສ່ໝວກ ມື້ໜຶ່ງໃສ່ແວ່ນ ມື້ໜຶ່ງໃສ່ຜ້າປິດປາກ. ຫາກແຕ່ແວ່ນນີ້ຕ້ອງບັງໄວ້ຕະຫຼອດແຫຼະ. ບໍ່ ໂຕໃບໜ້ານະສຳຄັນ. ໃບໜ້າສຳຄັນ. ສຽງ ສຽງ ມັນຢ່າງນັ້ນເລີຍ. ສຽງກໍມັນຄ້າຍຄຶງກັນນະ. ຄືເຮົາເຫັນຄົນອື່ນໄດ້ຊະ ເຮົາກໍຍັງຈື່ເລີຍຊະ. ແມ່ນ ມັນຈື່ ມັນສະແກນ. ແຕ່ເຮົາກໍຍັງ ແລະ ມັນ ຍັງ ແມ່ບໍ່ມີຊິນະ. ຂີ່ລົດມາຄົນຍັງເຫັນ. ມັນສະແກນແບບສະໝ່ຳສະເໝີຫັ້ນນະ. ແບບວ່າມັນ ເຮົາເຫັນຄລິບຄູ່ມື້ຄູ່ມື້. ເປີດບໍ່ໄດ້ລູກ. ຈັ່ງວ່າສັບລາງກັນຢູ່ດຽວນີ້ ສັບຫຼອກກັນ ໃຫ້ນ້ອງເມກຖ່າຍແດ່ ໂນ່ນນີ້ແດ່ໄປ ໄປຊັ້ນນະ ໃຫ້ມັນສັບສົນກັນໄປກ່ອນ ໃຫ້ຮອດທີ 24 ເດືອນໜ້າ. ບ້ານຈະໄປທ່ຽວໃສ? ບ້ານຈະໄປທ່ຽວໃສ? ຍັງເປີດຮ້ານເສີມສວຍຢູ່ບໍ່? ເປີດຈັ່ງໃດມັນບໍ່ມີຄົນ. ຍັງວ່າຊິໄປຍ້ອມຫົວຫງອກກ່ອນ. ຫົວຫງອກຄືບໍ່ເຈັບນີ້ ຍັງໄດ້ຢູ່ບໍ່? ຄືບໍ່ເຈັບນີ້. ແລ້ວຍ້ອມຫົວຫງອກບໍ່ນັ້ນນະ? ຮະ? ແລ້ວຍ້ອມຫົວຫງອກບໍ່? ຍ້ອມເອົາ ຍ້ອມເນາະ ມັນກໍໃສ່ແວ່ນຕ່າງຢູ່ຈັງເນາະ. ຫົວລະຫງອກແລ້ວລະວ່າ. ບໍ່ໄດ້ໃຜເວົ້າ ເວົ້ານີ້. ແລ້ວຍ້ອມຜົມແດງ. ຍ້ອມເອົາກັນເນາະເວີຍ. ຖ້າຈະໄປຫົວລະຫງອກ. 20 ປາຍປີໜຶ່ງຫົວຫງອກເລີຍ. ໃຜ? ບໍ່ເຈັບ ບໍ່ເຈັບ. ເດ້ ນີ້ນະ ຈັກປີຊະນີ້ນະ. ເອົ້າ ມັນເຖົ້າແລ້ວ. ບໍ່ ມັນກໍບໍ່ໄດ້ຫງອກ ອັນນີ້ມັນ ລີເນາະ ຫງອກຫຼາຍ. ຫຼາຍຢູ່ໃດ ຫຼາຍນີ້ກະ. ເພາະຍັງບໍ່ຊ້ຳລີອັນຂາວໂຕນຢູ່. ໃສ່ນ້ຳຢາເປັນສັນ ເປັນຊອງ ຄືນະ ຄຣີມອາບນ້ຳ. ມັນແບບວ່າ ໂອເຄ ຈຳລຸງເຮີມດອກ. ບໍ່ໄດ້ ເດັກສີ່ ເວົ້າທຳມະດາຢູ່ນະ. ເບິດເລີຍນັ້ນນະ ປ່ອຍເປັນນີ້ເລີຍນະ. ບໍ່ນະ ແຕ່ເກົ່າເລກ 4 ມັນກໍບໍ່ໜ້າຊິຫງອກນະ. ເປັນນຳ ມັນເປັນນຳກຳມະພັນ. ຫງອກໄວຄືກັນ. ແຕ່ວ່າຫອຍສາຍນີ້ຍັງຫງອກ ເປັນກຳມະພັນ. ມັນຕ້ອງ ບາງຄົນມາ 60 ຍັງບໍ່ໄດ້ຫງອກເນາະ ແມ່ນບໍ່ລະ? ອີພໍ່ນະບໍ່ໄດ້ຫງອກເດ້ ແມ່ເພິ່ນຫງອກແຕ່ຫົວ. ອັນຫງອກເບິດຫົວນະ. ບາງຄົນເພິ່ນຫງອກແຕ່ທາງໜ້າ ແຕ່ທາງກາງທາງຫຍັງບໍ່ມີ. ເອົາ ພີ່ນ້ອງເອີຍ ຈັ່ງໃດກໍຂໍໂທດຂໍອະໄພເນາະ ຊ່ວງນີ້ຖ້າວ່າເຫັນຄລິບບ່າວຕຽງແວບໆ ວັບໆ ບຸບວັບ ບາງເທື່ອກໍຖ່າຍເຫັນແຕ່ກົ້ນແຕ່ຫຼັງໄປເລີຍ ໃຫ້ນ້ອງເມກຈັບ ບໍ່ໄດ້ສະບາຍດີອີກ. ເຂົ້າໃຈກັນເດີພີ່ນ້ອງ ຈັກເຮັດໄດ້ເນາະ. ເຫັນແຕ່ກົ້ນ. ເອົາແບບເປີດເຫັນແຕ່ຫຼັງແວບໆ ຍ່າງໄປເລີຍນະ. ຄືວານນີ້ກໍໄປຊື້ ບໍ່ຫັນມາເລີຍ ຊື້ເຄື່ອງກໍເຫັນແຕ່ທາງຫຼັງນະ. ບໍ່ໄດ້ຫັນມາເລີຍ. ຈັກຊິເຮັດໄດ້ເນາະ. ເປັນຕາຢ້ານດີໆເດ້ພີ່ນ້ອງ ກໍມັນນີ້. ນ້ຳລົງເນາະ ຢູ່ບ້ານນ້ຳພັນ. ລົງໝົດແລ້ວ. ຍັງ ໄປບໍ່? ມີເຄື່ອງບໍ່? ບໍ່ມີນະ. ຍັງຫຼາຍບ້ານຢູ່ພີ່ນ້ອງ ແຕ່ບໍ່ມີເຄື່ອງ. ເພາະວ່າມັນຖ້ວມທຸກປີຢູ່ນະ. ຊ່ວຍນ້ຳບໍ່ທັນ. ຈົນວ່າບ່າວຕຽງຄຳນີ້ກໍສົ່ງມາວ່າຢູ່ທາງພຸ້ນກໍໜັກຫຼາຍ ມາຊ່ອຍແດ່ວ່າ ຢູ່ທາງແຂວງຄຳມ່ວນໜັກ. ເຂົາປ່ອຍເຂື່ອນເດ້. ໂດຍ. ປ່ອຍລົງບໍ່ທັນຕິ. ທັງຝົນຕົກເປັນຫຍັງອີກເນາະ. ແຕ່ວ່າມັນຄ້າຍໆວ່າມັນຄ່ອຍຍື່ງໆຂຶ້ນນະພີ່ນ້ອງ ມັນບໍ່ແມ່ນເຖິງຂັ້ນວ່າ ຕົກມື້ນັ້ນ ມັນຮຸນແຮງ ຍັງຖ້ວມ. ກໍຟັງເບິ່ງນີ້ແຫຼະ. ຢູ່ບ້ານເຮົາກໍຍັງບໍ່ຢຸດ ກໍຊິຖ້ວມ. ບ້ານຫຍັງອັນລຸ່ມສຸຍນະ? ນີ້ແຫຼະ ນ້ຳພັນ ທີ່ໄປວານນີ້ແຫຼະ. ມັນຕ່ຳເດ້ ມັນເປັນກົ້ນ ເຂົ້ານ້ຳຕາຍປຶດ ພີ່ນ້ອງ ເນາະ. ເຊ ເຈົ້າເຂົາເຈົ້າອຶດເຂົ້າແລ້ວ. ອັນຍາມນີ້ນ້ຳຖ້ວມເດ້ ນ້ຳຖ້ວມ. ງາມໄດ໋ ເຂົ້າໜຶ່ງນະ ແຕ່ມັນເຫັນມັນໂຜ່ຂຶ້ນມານະ ງາມໆ. ຖ້ວມໝົດແລ້ວແຖວນັ້ນນະ ແຖວບ້ານ. ມັນຖ້ວມຕະຫຼອດເນາະ. ແຕ່ມັນກໍສ່ຽງຫັ້ນນະ ບາງປີກໍມັນບໍ່ຂຶ້ນແຮງ. ແຕ່ປີນີ້ມັນຂຶ້ນແຮງ. ແມ່ນ ເພິ່ນກໍເຮັດໄປ ເຮັດໄດ້ ດີກວ່າຢູ່ຊື່. ຄືເຮົາຊິໄດ້ ລໍໃຫ້ນ້ຳຖ້ວມຕິ ລາງເທື່ອມັນບໍ່ຖ້ວມໄດ້ຊະເນາະ. ແມ່ນ ບໍ່ຖ້ວມ ເຮົາ ລາງເທື່ອປີໃດບໍ່ຖ້ວມ ໝູ່ຜູ້ເຮັດບໍ່ໄດ້ກິນວ່າຊີ້ນະ. ເອົາຫຍັງໃສ່ລະ ເອົາຫຍັງ. ບ່າວຕຽງບໍ່ໄດ້ໄປ ພາຕູ້ແມ່ໄປຟອກມື້ນີ້ໃຫ້ເບົາລີພີ່ນ້ອງເອີຍ ໄປມື້ດຽວກໍນັ່ງໄຫ້ຢູ່ມຸກຊະ ໃຫ້ເພິ່ນໄປປ່ຽນໃສ່ຕົນ ໂອ້ຍເນາະ. ເຈົ້າບັງຄັບລາວໄປ ໄປໄຫ້ເລີຍບໍ່? ຮະ? ເຈົ້າບັງຄັບລາວໄປ ລາວຈົນໄຫ້ບໍ່? ບໍ່ໄດ້ບັງຄັບ ກະລາວບອກ ລາວຊິໄປເອງ. ປ່ຽນກັນ. ເອີ ໄປໄຫ້ເລີຍລາວ ທີສາມ ສາມ ສອງ ກໍໄດ້ ແລ້ວແຕ່ເບິ່ງອາການຫັ້ນນະ. ແຕ່ວ່າມັນບວມ ມັນຫຍັງ ນ້ຳບວມນີ້ກໍໄປຟອກອອກ ແຕ່ວ່າສອງກໍໄດ້ ກໍຢູ່ໄດ້. ບ້ານເຮົາບໍ່ມີ ມີຄືກັນ ແຕ່ວ່າເຮົາຕ້ອງໄດ້ຫາຄິວຫາໂຄອີກເດ້ ມັນຕູ້ ສົມມຸດວ່າເຄື່ອງໜຶ່ງນີ້ ໂຮງໝໍໜຶ່ງນີ້ມີດ້ຳສີ່ຫ້າເຄື່ອງ 10 ເຄື່ອງ ບໍ່ຊິຄົນລົ້ນເດ້ ຄົນໄປຟອກຫຼາຍ ເຮົາຕ້ອງຈອງຄິວໄວ້ແຕ່ໄດ້ຫຼາຍເດືອນພຸ້ນ. ຕ້ອງຫາກ່ອນ. ແມ່ນ ແລ້ວບາດນີ້ມັນຫຼາຍຄົນແນະນຳຫັ້ນແຫຼະ ມັນເພິ່ນເຄີຍພາພໍ່ພາແມ່ໄປຟອກຊີ້ນະ ແລ້ວກໍມັນ ກໍໄປຟອກພຸ້ນ ກໍໄປຟອກພຸ້ນກ່ອນຊະ ປະມານນີ້ ມັນຄືເຮົາຮູ້ກັນນັ້ນແຫຼະ ປະມານນີ້ພີ່ນ້ອງເອີຍ. ມີແຕ່ດຽວໃຫ້ສາວເງິນໄລ່ລົບຄລິບອອກກ່ອນ ອັນນັ້ນດຽວຊິຍື່ນອຸທອນໄປໃໝ່ ລົບເບິດລະບອກເດີ ຊິຍື່ນອຸທອນຍັງ ບໍ່ໄດ້ເຂົ້າໄປເບິ່ງ. ລອງຍື່ນອຸທອນຕົວຊ່ອງໃຫຍ່ກ່ອນພີ່ນ້ອງ ຍັງທັນໄດ້ຍື່ນອຸທອນ ຖ້າເຜື່ອວ່າບຸນວາສະໜາມີກັນ ເຜື່ອມັນເດັ່ງປັບມາໃຫ້ ເຮົາໄດ້ພິຈາລະນາແລ້ວວ່າຄຸນໄມ່ກ່ຽວຂ້ອງກັນ ເປັນໄປບໍ່ໄດ້ດອກ. ໄລ່ຢູ່ ດຽວ ເພາະວ່າຊ່ອງໃຫຍ່ມັນກໍປິດມາຈາກຊ່ອງນ້ອຍໄດ໋. ຊ່ອງໃຫຍ່ນີ້ນະ ບໍ່ໄດ້ແມ່ນຜິດແຕ່ຊ່ອງຂອງມັນເອງນະ. ໄລ່ເບິ່ງນະ ປິ່ນຫົວເຮີ້ຍ ເດືອນ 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 ເດືອນນະ ນັ້ນໄລ່ລົບ ປິ່ນຫົວ. ບໍ່ໄດ້ກໍ ມັນຫຼາຍເດ້ ໜັງ. ອໍ ເຈົ້າຫຼາຍ ຂອງຂ້ອຍຊ່ຳໃດ 5,000 ປາຍ ພີ່ນ້ອງ. ເດືອນ ເດືອນເມື່ອຍ 4,000 ປາຍ. ເພາະວ່າຊ່ອງໃຫຍ່ນີ້ກໍ ໂອ້ ກໍອ່ານເບິ່ງ ມັນສົ່ງມາບອກທາງອີເມວ ເຮົາໄດ້ຕວດສອບແລ້ວ ໄດ້ປິດວ່າຊ່ອງຂອງເຮົາມັນກ່ຽວຂ້ອງກັບຊ່ອງນ້ອຍເດ້. ທີ່ຈິງບໍ່ໄດ້ກ່ຽວກັນນະ. ບໍ່ໄດ້ພ່ວງກັນຕິ? ບໍ່ໄດ້ພ່ວງກັນ ແຕ່ວ່າມັນສະແກນໃບໜ້ານີ້ແຫຼະ ວ່າຄົນດຽວກັນຫັ້ນນະ ກໍຕາມໄປປິດອີກ. ທີ່ຈິງຊ່ອງນັ້ນກໍບໍ່ໄດ້ຜິດຫຍັງ ມັນສະແກນວ່າເປັນບຸກຄົນຄົນດຽວກັນ ຕາມໄປປິດອີກ. ຈັກວ່າໄປຊີ້ນະ ແຕ່ກ່ອນກໍຮູ້ບໍ່ ອັນ ກໍຄິດບໍ່ທັນແນ່ນະ ຄິດວ່າ ຄຳນັ້ນໄລ່ລົບຄລິບອອກປຶດ ຕອນມັນປິດຊ່ອງນ້ອຍໃໝ່ໆນະ ໄລ່ລົບຄລິບຊ່ອງໃຫຍ່ອອກເບິດນະ ຊິລອດ. ເຈົ້າໄປຖ່າຍໃໝ່ອີກເດ້ ຊິຕິ ເນາະ ໜ້າເຈົ້າຄືເກົ່າ ຍາກເດ້ພີ່ນ້ອງ ຄືເກົ່າ ເກົ່າ ກໍບໍ່ລໍຮອດ 3 ເດືອນພຸ້ນ. ມັນຈັ່ງໃດ ມັນຄືຊິໄລ່ປິດ ມັນມີໝາຍ ໝາຍສານ ໝາຍຂຶ້ນມາແລ້ວ ເດ້. ບໍ່ອອກມາກໍຊິໝູນເຂົ້າໄປນະ. ຊີຣີກໍບໍ່ມີຕິ. ເອົ້າ ບໍ່ອອກມາເພິ່ນກໍບຸກແລ້ວບັດນີ້ເນາະ ເພິ່ນມາ ລຽກຫຼາຍເທື່ອ ລຽກຫຼາຍເທື່ອນະ. ໝາຍສານມາຫຼາຍຮອບ ມາລຽກເລີຍ ລຽກໃຫ້ໄປລາຍງານໂຕ ໄປລາຍງານໂຕ. ໜີເນາະ. ຈັບ ໝາຍລຽກ ໝາຍລຽກ ອັນ ຍັງບໍ່ໄປ ໝາຍຈັບເລີຍບັດນີ້ຕິ. ໝາຍຈັບ ໜີບັດນີ້ ໜີກໍບໍ່ລອດ. ບຸກຈັບເລີຍ ມີວິທີດຽວອະ ຈັບເລີຍຫວາ. ບໍ່ ແຕ່ກີ້ພີ່ນ້ອງເອີຍເນາະ ເຮົາຄິດວ່າ ສົມມຸດວ່າ ມັນປິດຕອນນັ້ນ ກັ້ນຕອນນັ້ນ ເຮົາຕັ້ງຊ່ອງໃໝ່ຂຶ້ນມາກໍຍັງພໍໄປໄດ້ນະ ຈິ້ມແຈ່ວ ແຕ່ວ່ານີ້ມັນໄລ່ມາເບິດ ສະແກນໃບໜ້າ ໂອ້ ອັນຕະລາຍຢູ່. ເຮັດອັນນີ້ລະ ຟັງສຽງເອົາກ່ອນເດີພີ່ນ້ອງເດີ. ຊ່ວງເບິ່ງໜ້າວ່າບຸນກໍໄດ້ ນັ່ງຮັກ ໜ້າເລ່ໆບໍ່ ນັ່ງຮັກ. ກໍຍາກແລ້ວ ຂ້ອຍມັນຈະເກນ ຂ້ອຍກໍເສີມເນາະ ວຽນອີກເນາະ ບໍ່ມີເງິນເສີມບັດນີ້. ຄຳຄລິບສັ້ນແຕ່ງເອົາໄດ້ເດ້ເນາະ. ບໍ່ ຄລິບສັ້ນເຮົາແຕ່ງເອົາໄດ້ເດ້ ແຕ່ງໜ້າເຮັດນັ້ນນີ້ໄດ້ເບິດ ເນາະ. ແຕ່ອັນນີ້ມັນຍາວໄປ ຊິໝັ່ນແຕ່ງບໍ່ໄຫວ ເພື່ອອັບໂຫຼດໄດ້ ເນາະ. ນີ້ສົມມຸດວ່າຍົກຕົວຢ່າງຄືຊ່ອງເຈົ້ານີ້ ມັນເປັນນີ້ ເຈົ້າກໍແຕ່ງເອົາໃຫ້ມັນມີ ໃຫ້ມັນແຕ່ງໃຫ້ມີດັງໄງ ເອົາຄິວອອກກໍໄດ້. ຈັກຄລິບບາດ? ຮະ? ຈັກຄລິບບາດ? ຈັກຈົນກວ່າມັນຊິປົດ 3 ເດືອນພຸ້ນແຫຼະ. ບໍ່ຕ້ອງເຮັດຫຍັງເລີຍ ບໍ່ຕ້ອງເຮັດຫຍັງເນາະ ນັ່ງແຕ່ງໜ້າຢູ່ຫັ້ນແຫຼະ. ບໍ່ໄດ້ ຄຳຄລິບສັ້ນນິດໜ້ອຍ ດຳນາທີຫຍັງນີ້ເຮັດໄດ້ຢູ່. ບໍ່ ແລ້ວມີແຕ່ຫາຊື້ອັນຈົມູກປອມແລ້ວມາຕິດໃສ່ ແມ່ນບໍ່ເຮີ້ຍ? ເວລາໄປຂ້າມໄທ ສະແກນບັດກໍອອກຕິ. ອອກ. ບໍ່ມີຄິ້ວປອມບໍ່? ບໍ່ວ່າ ບໍ່ມີຄິ້ວປອມບໍ່? ມາເສີມຕິດເຫັນເນາະ. ເອົ້າ ພໍອຳພາງເນາະ. ຍັງຍ້ອມມັນງອກ ຄົນຈີນນະເນາະ ຍ້ອມມັນງອກ. ຄົນນັ້ນນະ ຂຽນເອົາ ມັນຍາກຄິ້ວນະ ຂຽນມັນໃຫຍ່ໆກໍໄດ້. ເອົາເຮັດອຳພາງໄວ້ໄດ້ເວລາເຂົ້າຄລິບເດ້. ມີຕໍ່ເດ້ ເຂົ້າຄິ້ວ. ຕາກໍຕິດເອົາ. ດຽວຊິໃຫ້ຍ້ອມ ສາວທອງຍ້ອມ ຍ້ອມມັນງອກ ຍ້ອມຜົມ ຍ້ອມຄິ້ວເນາະ ເຮີ້ຍເນາະ. ເອົາງອກໄປເລີຍເນາະ. ງອກນະ. ເອີ ເອົາແລ້ວກໍໃສ່ແວ່ນຕ່າງຢູ່ໃດ. ໄດ້ຢູ່ ຂ້ອຍວ່າ. ເອົາແຄ່ຜົມກໍແຕກຕ່າງຢູ່ ເຮົາໃສ່ແວ່ນ. ເອີ ເພາະມັນສະແກນເບິ່ງຟັບ ເອີ ເອົາ ຕະກີ້ມັນຫົວດຳ ບໍ່ແມ່ນດອກບັກ ຜ່ານເລືອດ ຜ່ານເລືອດ ຜ່ານ. ບໍ່ ຕາເພິ່ນບໍ່ຈັກເດ້. ບໍ່ໄດ້ດອກ ເພາະວ່າສ່ວນຫຼາຍມັນເອົາແຕ່ໜ້າໂລດເດ້. ເຮົາແທໂຫຼນຈັ່ງໃດມັນກໍຍັງສະແກນຮູ້ຄືເກົ່າ ເປັນທີ່ເວລາ. ຖ້າວ່າໄປສະແກນຕາກໍໄປຕໍ່ແລ້ວ. ບໍ່ໄດ້ ບໍ່ບຸນ ສົມມຸດວ່າເຈົ້າລອງສະແກນອັນນີ້ ອີ່ຫຍັງກໍໄດ້ ທີ່ວ່າແອັບທະນາຄານ ທະນາຄານກໍໄດ້ ລອງ ເຈົ້າລອງໃສ່ແວ່ນເບິ່ງໂລດ ບໍ່ຜ່ານ. ບໍ່ໄດ້ໄດ໋. ຕາມັນບໍ່ຖືກຈັງຫວະ. ເອີ ໄດ້. ມັນກໍລະອຽດເຕີບໜຶ່ງຢູ່. ບໍ່ຜ່ານ. ອ້າປາກ ອ້າບໍ່ຕົງປົກເພິ່ນກໍບໍ່ໄດ້ອີກ. ນັ້ນແຫຼະ ຈັ່ງວ່າມັນ ແຂ້ວຫຼອນ ເຮົາກໍຕ້ອງໃສ່ແຂ້ວໃໝ່ອີກເດ້ເນາະ. ນະ ແຂ້ວຫຼອນ ຈັ່ງຊິແຂ້ວຫີນກິນນ້ຳຂາວ. ບໍ່ ຖ້າເຈົ້າແຂ້ວຫຼອນ ເຈົ້າຕ້ອງໄປຕັ້ງໃໝ່ຢູ່ໃນທະນາຄານ. ມັນໄດ້ຢູ່ແລ້ວຫວາ? ບໍ່ໄດ້ອີກ. ນີ້ດີ ເອົ້າ ເຈົ້າສັງເກດເບິ່ງນີ້ ລາຍນິ້ວມືເຮົາເດ້ ແຕ່ມັນ ມັນຫຼຸຍເນາະ ມັນຫຼຸຍໜ້ອຍໜຶ່ງຍັງບໍ່ໄດ້ໃດ. ນະ ແປນຍັງບໍ່ໄດ້ ແປນໂທລະສັບນະ. ກະອັນນັ້ນຢູ່ ກະຊິລອງເບິ່ງຫັ້ນແຫຼະພີ່ນ້ອງເນາະ. ເຂົາຍັງໃຫ້ເຮົາລ້າງນ້ຳຢາແລ້ວ ແຕ່ວ່າຊິໃສ່ແວ່ນຕະຫຼອດເດີພີ່ນ້ອງເອີຍ ບາດນີ້ ບໍ່ນັ້ນຄືມັນສະແກນແບບ ໃສ່ແວ່ນນະ ສາຍຕາ ມັນບໍ່ຜ່ານທາງສະແກນນະ. ໄປໃສກໍບໍ່ຜ່ານຢູ່ແລ້ວໃສ່ແວ່ນ. ເຫັນບໍ່ ເຮົາໄປໄທເພິ່ນຍັງຫ້າມໃສ່ແວ່ນເນາະ. ບັດເຮົາຜ່ານຕູ້ ລອງເບິ່ງ ລອງເບິ່ງ. ເພິ່ນບໍ່ໃສ່ແວ່ນ ເພິ່ນຕິດໄວ້ເລີຍ ຫ້າມບໍ່ໃຫ້ໃສ່ແວ່ນ. ໃສ່ແວ່ນ ຫ້າມບໍ່ໃສ່ໝວກ. ໃສ່ແລ້ວມັນສະແກນບໍ່ໄດ້ເດ້. ແມ່ນ. ຄື ໃສ່ໝວກ ຄືມັນລອດອີກເດືອນປາຍພີ່ນ້ອງ. ວັນທີເທົ່າໃດມື້ນີ້ 3 ບໍ່? ມື້ນີ້ 3 ເດືອນປາຍນະ ອີກເດືອນປາຍ. ລໍໃຫ້ມັນຫຼຸດແລ້ວກໍແລ້ວໄປດອກ. ເຊເວັ່ນແລ້ວ ມີສອງທາງເລີຍນະ ໝວກປານນີ້. ກໍຖ້າຊິເຮັດໄປກວ່ານີ້ມັນກໍບໍ່ແມ່ນແລ້ວພີ່ນ້ອງເອີຍ. ຊິເອົາໄປອອກຄລິບໄປໃສ່ເນາະ ລຸ້ນໃສ່ໝວກ ແລ້ວກໍໃສ່ແວ່ນ ໃສ່ຜ້າອັດປາກອີກ ມັນກໍ ໂອ້ ຢ່າຊະ. ຊິໄປສຳພາດຜູ້ໃດກໍໄດ້ ຊິແລ່ນໜີພຸ້ນແຫຼະ. ເອີ ມັນລຳບາກລຳບົນ. ແຄ່ເຫັນນັ້ນ ໃສ່ກຸບຮຽນກໍຍັງແລ່ນໜີລະ. ໃສ່ກຸບຮຽນ ເກີບໃຫ້ເດັກນ້ອຍແລ່ນໜີ. ພໍ່ໃຫຍ່ແມັກບໍ່? ເອົາ ຢ້ານນັ້ນ ເຂົາວ່າຢ້ານແບບວ່າລົດຈັບເດັກນ້ອຍຊີ້ນະ ຊິເອົາເກີບໃຫ້. ອັນນັ້ນພໍ່ໃຫຍ່ນັ້ນຕິນີ້ ພໍ່ໃຫຍ່ອັນນັ້ນ ກຸບຮຽນນີ້. ບໍ່ແມ່ນ ພໍ່ໃຫຍ່ພ້ຽວ ຫຍັງຊື່ລາວນະ ຕຸ້ຍໆນະ. ອໍ ເພ້ວ ເພ້ວເນາະ ຊຽງເພ້ວ ຊຽງເພ້ວ. ເຫັນລາວລົງໃນເຟສຢູ່ນະ ເດັກນ້ອຍຖອດເກີບແລ່ນໜີເນາະ. ຈ້າເອ ໄວໆ ຢ້ານ ຢ້ານ ຢ້ານນ້ອງບູນ ຢ້ານນ້ອງບູນ ຢ້ານພໍ່ມັນກະ ອັນ ຖ້າຕົວພໍ່ມາເລີຍຢ້ານແລ້ວແຫຼະ. ໃຫ້ ເດີດບໍ່ ຊິພາລູກໄປຫຼິ້ນເດ້. ບອກວ່ານ້ອງເກນບໍ່ຢ້ານ ກໍຢ້ານພໍ່ເອື້ອຍຊື່ຊິດອກ ຢ້ານຜີ. ລົງມາຈັກມື້ແລ້ວບຸນ ມາແຕ່ ມາວັນທີ 10. ໃຊ້ລູກຢ້ານໃຜ? ໃຊ້ຜີນະ ຢ້ານໃຜ? ຢ້ານໃຜຊີ້ດູ? ມາມື້ພໍ່ເພີ່ມບໍ່? ຮະ? ໄປລູກ ມາ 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 ສະບາຍດີກ່ອນ ລຸກ ລາຍຕາເບິ່ງບໍ່ຖືກນະ. ຕູ້ຈ້າງນ້ຳມະນາວລາຍຕາ ເອົາໄວ້ມາ ເອົາມາພີ້ ໃຫ້ມາພີ້ ມາພີ້ ອອກຕິ ນ້ຳມະນາວ ມັນພໍມາ ເອົາ ໃຊ່ໆໆໆ ໄປພໍ່ໄປ ມາ ມາ ມາໄປ ມາປ້າວ່າ ມາປ້າວ່າ ໄປລູກ ໄປເດີ ເດ້ ເຮີ້ຍ ໄປເກືອປາໄປ ເກືອປາລຸງ ເກືອປາໄປ ຢ້ານແຕ່ຢ້ານຫຍັງ ເອີ ຍັງມາກັບລຸງແລ້ວວ່າ ປານ ເອີ ໄປນຳນ້ອງກ່ອນ ປານອັນ ເອື້ອຍຢູລິຢ້ານບໍ່ຕຽງນະ. ໂອ້ຍ ກະໂຫຼດໂດຍຫງາຍເງືອບໄປຕິ ໂອ້ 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 ໃສ່ດຽວກັນເລີຍ ໃສ່ ໃສ່ໜ້ອຍ ໃສ່ ໃສ່ດຽວກັນ ນີ້ 2X ເດ້ ນີ້ X ອະ ໂອ້ XL ໃຜເວົ້າອີຫຼ້າລູກ ໃຜເວົ້າອີຫຼ້ານະ ນີ້ ໃຜເວົ້າ ໃຜເວົ້າ ງາມປານນີ້ເນາະລູກເນາະ ສອງໄສ້ ສອງເບິ່ງ ໂອ້ຍ ງາມປານນີ້ ອຸ້ມຮອດບໍ່ສວນນີ້ ລອງເບິ່ງ ມັນໄຫຼເດ້ ມັນລຸຍແອວເດ້ ມັນລຸຍຍາກ ບໍ່ໄດ້ຢູ່ແອວເຮົາໄຫຼ ຂະໜາດອຸ້ມໃນລົດນະ ອຸ້ມອີວິວກັບອຸ້ມເຈນນີ້ນະ ເອົານອນໃນຕັກນະ ເອົາອີວິວນອນນີ້ບໍ່ໄດ້ເມື່ອຍ ເອົາເຈນນີ້ນອນ ເງິນໝື່ນເນາະ ເອົາ ບັດອັນ ແພງວ່າ ແພງດູ ແພງດູ ມັນລູບ ກິນເກັ່ງ ມັນຕີເຮົາແລ້ວກໍມັນລູບຫົວເຮົາ ແພງ ແພງວ່າແຫຼະ. ນີ້ ເອົາພີ້ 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 ປ້ານີ້ ນີ້ ໄປ ເຈັດ ເຈັດ ມີແຕ່ແນວນັ້ນແລ້ວ ໄດ້ກັບ ໂດຍ ເອົາໄປຫາປັບປຸງ ໃບໜ້າ ຮະ ໄປຫາປັບປຸງໃບໜ້າກ່ອນວ່າ ບໍ່ໄດ້ ມັນຍາກເດ້ ປັບປຸງຕົວນີ້ບໍ່ໄດ້ ກໍບໍ່ເຮັດ ແນວເຈັບນີ້ກໍບໍ່ເຮັດ ຈັ່ງໃດກໍບໍ່ເຮັດ ບໍ່ເຮັດຄືກັນນະ ບໍ່ເຮັດ ກັບຢ່າງທີ່ຍ້ອມຜົມຍ້ອມຫຍັງໄປໃຫ້ມັນປ່ຽນນັ້ນໄດ້ຢູ່ ແຕ່ແນວເຈັບນີ້ບໍ່ເຮັດ ນີ້ນະ ແຕ່ແຂ້ວຂ້ອຍນະຄິດນະ ຢາກລັດໃຫ້ມັນງາມຢູ່ ໃຫ້ມັນ ແຕ່ບໍ່ເຈັບນະ ບໍ່ໄດ້ ບໍ່ໄດ້ ບໍ່ເຮັດກໍໄດ້ ກິນເຂົ້າຫຼາຍຄືເຮົານະ ລະດັບເປັນ 10 ປີ ກິນເຂົ້າຫຼາຍຄືເຮົາ 4 ປີເດ້ ກິນເຂົ້າຫຼາຍຄືເຮົາ ໄປເຮັດແຂ້ວ ໂອ້ຍ ແລ້ວເນາະ ຮອດ 4 ປີ ອົດກິນເຂົ້າອີກ ເພິ່ນນັດເດືອນໃດອອກ 2 ເດືອນ ໂອ້ ຍັງບໍ່ແລ້ວງ່າຍດອກ 2 ເດືອນ ບັດນີ້ນັດທີໜຶ່ງແລ້ວກະ ຕ້ອງໄປໃສ່ອີກເດ້ນີ້ ແຂ້ວອີກ ໃສ່ ເອົາແຂ້ວແທ້ ເອົາແຂ້ວປອມໃສ່ບັດນີ້ ໄຫວ ເອົາ ບໍ່ແມ່ນ ເອົາມາໃສ່ນີ້ອີກ ເອົາຫຍັງໃສ່ ເພິ່ນນັ້ນວ່າຖອນແຂ້ວ ແລ້ວຊິໃຫ້ແຂ້ວ ໃສ່ແຂ້ວປອມບັດນີ້ ແຂ້ວ ຕົວລັອກມັນອີກສອງອັນ ແລ້ວກະໃສ່ອັນ ເປັນອີກສອງອັນ ຍົກໄປເບິດ ໂອ້ 16,000 ເພິ່ນວ່າ ຊັບຊ້ອນແທ້ ຮະ ຍົກໄປຈັກເຫຼັ້ມນະ ເຈັດແປດເຫຼັ້ມ ເຈັດແປດເຫຼັ້ມ ເຈັບບໍ່? ອັນຕອນເຮັດນະ ຕອນເຮັດນະ ຕອນລົກ ລົກ ລົກ ຕອນລົກນະບໍ່ເຈັບດອກ ເພິ່ນສີດຢາຊາ ຢາຊາໃສ່ເດ້ ຕອນເຮັດໃໝ່ໆນະເຈັບຢູ່ ບໍ່ໄດ້ເພິ່ນບັດອັນ ບໍ່ ມັນເຈັບ ມັນຊິຮັດ ມັນດຶງເຂົ້າເດ້ເນາະ ມັນດຶງເຂົ້າ ເອົາງ່າຍໆ ມັນດຶງມາວ່າເນາະ ມັນຖ້າວ່ານະ ບໍ່ ໂອ້ຍ ທໍລະມານ ພີ່ນ້ອງເອີຍ ບໍ່ເຮັດນະ ແນວມັນເຈັບ ມັນເຈັບ ຂ້ອຍກໍບໍ່ເຮັດ ຖ້າຍັງບໍ່ໄດ້ເຮັດນີ້ວ່າບໍ່ແນະນຳໃຫ້ເຮັດ ເພື່ອມັນຊິເຂົ້າ ແມ່ນ ເຈົ້າມັກກິນໜັງກິນຫຍັງ ຊິແມ່ນຊິກິນໄດ້ ອ້າວ ຜົວມັກກິນໜັງແລ້ວບັດນີ້ ກິນໄດ້ ວ່າຢູ່ບໍ່ໄດ້ ວ່າຢູ່ ບໍ່ໄດ້ ຍາກເລີຍ ບໍ່ ໜຶ່ງມາບໍ່ມັກກະເຮົາມັນເປັນຄົນທີ່ບໍ່ ມັນບໍ່ໄດ້ນະ ມັນແມ່ນຊິແນວພຽນ ມັນຍາກຢູ່ ເປັນຄົນທີ່ແບບ ເວົ້າງ່າຍ ອາບນ້ຳເທື່ອສະບູຍັງບໍ່ໄດ້ສຸ ຂີ້ຄ້ານນະ ຂີ້ຄ້ານ ຂີ້ຄ້ານ ມັນນັ້ນ ຕອນໃໝ່ໆເດ້ ຊັ້ນກໍໄປເຮັດໄດ້ຫູດັງນີ້ ຢ້ານເຈັບ ໂອ້ ບໍ່ເຮັດ ບໍ່ໄດ້ດອກຜູ້ຊາຍ ຕົວເອງມີເງິນບໍ່ ກໍບວກກັນແນ່ນະ ວ່າເຮັດພວກນີ້ຍັງໄຄກວ່າແຂ້ວຢູ່ ເພາະວ່າມັນເຊົາແລ້ວ ມັນກໍເຊົາເລີຍ ເຊົາເລີຍຕິ ເຊົາເລີຍກໍຢ່າ ແລ້ວ ແຂ້ວມັນເຮັດແຕ່ແຂ້ວມັນກໍຕະຫຼອດເດືອນເນາະ ທຸກເດືອນ ຕ້ອງເຈັບທຸກເດືອນນະ ມັນ ຢ່າງໜຶ່ງເພື່ອມັນຊິເຂົ້າ ຢາກນີ້ ຢູ່ບ້ານເຮົາມີບໍ່? ຢາກປູກຜົມນີ້ ມີ ມັນວຽກອັນນີ້ ຣີວິວລົງ ເພາະວ່າມັນແຍ່ນີ້ນະ ມັນຫົວລ້ານນະ ມັນລ້ານໄດ໋ພີ່ນ້ອງເອີຍເນາະ ທາງໜ້າລົງ ບໍ່ຈະໃຫ້ມັນປູກມັນແຍ່ນີ້ ໃຫ້ມັນຊ່ຳກັນນີ້ນະ ຈະໃຫ້ມັນຊ່ຳມານີ້ ກໍແຍ່ໜ້ອຍໜຶ່ງ ແຍ່ໜ້ອຍໜຶ່ງບໍ່? ແມ່ນຈະໃຫ້ມັນພຽງມານີ້ນະ ຂອງລຸງບຸນຊິບໍ່ອັນຊ່ຳຂອງພໍ່ພິດເຖິງນະ ແບບມັນແຍ່ ປ້າຕ້ອງໄດ້ລົງ ແຍ່ບໍ່? ແຍ່ ແຍ່ ແຕ່ເວລາແຍ່ ມັນຕ້ອງລ້ານກັນ ແລ້ວມັນລ້ານໄປເລື້ອຍໆໄດ້ບໍ່ບຸນເດ້ ແມ່ນ ມັນຊິເລິກໄປເລື້ອຍໆໄດ້ ເລິກອີ່ຫຼີ ມັນຊິເຖົ້າອະ ມັນເຖົ້າແລ້ວລ້ານໄປເລື້ອຍໆໄດ້ ໜັງຫຼັງດຶງໄປບໍ່? ບໍ່ ຈັກແມ່ນຫຍັງ ແຕ່ວ່າກໍມັນຕ້ອງປັບຫຼົ່ນໄປເລື້ອຍໆໄດ້ ມັນຊິກ້ຽງໄປ ກ້ຽງ ແມ່ນ ກ້ຽງໄປ ເຫັນວ່າອັນພວກອັນທາງລ້ານກາງ ຄືກັນ ພໍພີ ກະພໍດີ ກະເພື່ອຮອດ 40-50 ກະບໍ່ຕ້ອງແຖຫົວກະບວດເລີຍ ມັນໂຫຼນເລີຍເດ້ ບໍ່ໄດ້ເນາະ ລູກບຸນຍັງລ້ານບໍ່ເລິກປານໃດ ເລິກຂອງບໍ່ຕຽງນີ້ເລິກຄັກນີ້ພີ່ນ້ອງ ແລ້ວຫົວລ້ານແຍ່ ຄົນມີເງິນບໍ່ແມ່ນບໍ່? ບໍ່ກ່ຽວດອກ ບໍ່ມີເງິນເລີຍຕິ ເພາະມັນກ້ຽງເດ້ ກ້ຽງເລີຍນີ້ ມັນແມ່ນວ່າລ້ານບໍ່? ແມ່ນລ້ານມີເດ້ ລ້ານ ລ້ານ ລ້ານເລີຍຕິ ລ້ານກ້ຽງ ເລີຍເດ້ ລ້ານກ້ຽງແລ້ວ ໂອເຄຊະ ພີ່ນ້ອງ ມີແຕ່ແນວນັ້ນແຫຼະ ດຽວໄປຫາສັນຍະກຳໃໝ່ກ່ອນ ໄປຫຍິບຜົມບໍ່? ບໍ່ ຊິຍ້ອມນີ້ແຫຼະ ຍ້ອມໄດ້ຢູ່ມັ້ງເນາະ ໄດ້ ຍ້ອມແລ້ວກໍໃສ່ແວ່ນນະເນາະ ພໍໃຫ້ມັນສະແກນປຶບ ບໍ່ຄືດອກ ແຕ່ກ່ອນມັນຫົວດຳຊີ້ນະ ຖ້າມັນຊິບໍ່ເກັ່ງນະ ຍອມຮັບເກັ່ງໄດ໋ ເກັ່ງເລີຍ ໂອ້ ຂະໜາດສ້າງພາບໃຫ້ເຮົາຂີ້ຕົວະກໍຍັງໄດ້ເນາະ ສົ່ງໃຫ້ເພິ່ນ ສົ່ງໃຫ້ເພິ່ນວ່າຮູ້ ເກັ່ງອີ່ຫຼີ ເກັ່ງມັນຍັງເຮັດໄດ້ເນາະ ຍອມຮັບວ່າ ຢາກໄດ້ແບບໃດກໍໄດ້ເນາະ ໂອ້ ຢາກ ຊີ້ໜ້າຊີ້ຕາກໍໄດ້ເບິດຕິ ຢາກລວຍຊ່ຳໃດຕິ ເຮັດແນວໃດເນາະ AI ແຕ່ວ່າມັນກະບໍ່ດີ ດີຢ່າງບໍ່ດີຢ່າງເນາະ ມັນເຮັດໃຫ້ຄົນຫຼອກລວງໄດ້ ແມ່ນ ແບບ ມັນຫຼອກ ຄົນແບບວ່າຍ່າງໄປກໍໄດ້ເນາະ ຍ່າງກໍໄດ້ ແບບວ່າຄົນບໍ່ມີແຂ້ງມີຂາກໍເຮັດໃຫ້ຄົນມີແຂ້ງມີຂາຍ່າງທ່ຽວຫັ້ນທ່ຽວນີ້ ຄື ທີ່ວ່ານ້ອງໃສກໍໄດ້ຕິ ນ້ອງຍັງທີ່ພອນຢູ່ຕັດຂາໃຫ້ລາວໄດ້ເຫັນເນາະ ລາວ ລາວກໍຍັງເຮັດແບບວ່າ ໃຜ ອັນຊື່ຢູ່ວຽງຫັ້ນນະ ຊື່ຫຍັງ ອ້າຍຊັ້ນ ເຄື່ອງ ນີ້ລະ ລາວຢູ່ ເຄື່ອງ ເຄື່ອງ ບໍ່ເຄື່ອງ ລາວເຮັດຍ່າງໄດ້ບັດນີ້ ຍ່າງໄດ້ ແຕ່ລາວຕັດແຂ້ງເນາະ ແຕ່ວ່າລາວຍ່າງໄດ້ຫັ້ນນະ AI ອະ ນ້ອງຊາຍເຫັນຢູ່ວ່າລາວປົກກະຕິເນາະ ເອົາ AI ແບບວ່າທຸກສິ່ງທຸກຢ່າງນັ້ນຍ່າງຢ່ອງໆ ຄືຄົນເຮົານີ້ວະ ບັດນັດໄປຫາກັນ ມັນຊັກໄມ້ກັນເທົ່າຕິ ເນາະ ຜູ້ບ່າວຜູ້ສາວໄດ້ຊິຕາຍໄດ້ນີ້ ຕາຍແບບນີ້ເນາະ ຈີບກັນ ໂອ້ ຜູ້ສາວງາມ ເພິ່ນອ້າວໝູ່ ບັດເຫັນໃນຮູບໃນ AI ວ່າຍ່າງຢົງໆ ວ່າໂທຫາກັນເນາະ ບັດນັດເວົ້າຫາກັນ ຊັກໄມ້ກັນເທົ່າຫາກັນ ຕາຍເລີຍເນາະ ແຕ່ວ່າເທົ່າວ່າທີ່ຍ່າງສະເລັກ ນັ່ງລໍ້ເຂັນມາຕິ ໂອ້ ບໍ່ໄດ້ ບໍ່ໄດ້ AI ແມ່ນ ຍາກ ມັນກໍເລີຍເຮັດແບບວ່າຫຼອກກັນເກີນໂພດ ເຮັດຍ່າງຢົງໆ ແບບໄດ້ເສີຍ ໄປຊັ້ນພີ່ນ້ອງເອີຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ສະບາຍດີເດີ ໂດຍໆ ຊື້ສີຍ້ອມຜົມກ່ອນ ໄປຊັ້ນ.